ສະບາຍດີບັນດາທ່ານ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ຊ່ອງກົດໝາຍລາວ. ມື້ນີ້ຂ້າພະເຈົ້າຈະນຳພາບັນດາທ່ານມາຮັບຮູ້ນຳກັນກ່ຽວກັບຫຼັກການ ແລະ ວິທີການຂຽນພິໄນກຳຢ່າງຖືກຕ້ອງ ໃຫ້ບັນດາທ່ານໄດ້ຮັບຮູ້ເປັນແນວທາງໃນການຂຽນເນາະ. ສະນັ້ນບັນດາທ່ານ ເມື່ອເວົ້າເຖິງບັນຫາຂອງລູກຫຼານຍາກຊ້ຳຈຳ ກໍຄືພີ່ນ້ອງຮ່ວມທ້ອງດຽວກັນນັ້ນ ພວກເຮົາກໍເຄີຍເຫັນຜ່ານມາແລ້ວວ່າ ບາງຄັ້ງຄົນຮັກກັນດີໆກໍກາຍເປັນສັດຕູກັນ ເນື່ອງຈາກບັນຫາຂອງເງິນ, ທີ່ດິນ, ບ້ານ ແລະ ຊັບສົມບັດຂອງພໍ່ແມ່. ສະນັ້ນຖ້າຫາກບໍ່ເຮັດພິໄນກຳຂຶ້ນມາ ອາດເກີດການຍາດແຍ່ງແບ່ງປັນມູນມໍລະດົກຂອງພໍ່ແມ່ ຫຼື ຜູ້ເສຍຊີວິດຂຶ້ນ ໂດຍມີການຮ້ອງຟ້ອງຮ້ອງຂໍຕໍ່ສານ ຕໍ່ການຈັດຕັ້ງແບບບໍ່ຄາດຄິດນະ. ດັ່ງນັ້ນ ການເຮັດພິໄນກຳນັ້ນຈຶ່ງມີຄວາມສຳຄັນ ແລະ ປ້ອງກັນບໍ່ໃຫ້ເກີດມີບັນຫາກ່ຽວກັບການຍາດແຍ່ງມູນມໍລະດົກລະຫວ່າງພວກລູກດ້ວຍກັນ. ແຕ່ທຸກຄັ້ງທີ່ເຮັດພິໄນກຳນັ້ນ ຜູ້ເຮັດພິໄນກຳຕ້ອງສຶກສາຂໍ້ກຳນົດກົດໝາຍໃຫ້ລະອຽດ ເພື່ອເຮັດໃຫ້ເວລາສ້າງພິໄນກຳນັ້ນຖືກຕ້ອງຕາມກົດໝາຍ ແລະ ສາມາດຈັດຕັ້ງປະຕິບັດໄດ້ຢ່າງຄົບຖ້ວນສົມບູນແບບ. ສະນັ້ນເພື່ອບໍ່ໃຫ້ເສຍເວລາ, ຂ້າພະເຈົ້າຈະມາລົງລາຍລະອຽດນຳກັນກ່ຽວກັບພິໄນກຳ ເຊິ່ງມີລາຍລະອຽດຄືດັ່ງລຸ່ມນີ້ເນາະ. ເຊິ່ງໃນນີ້ຂໍ້ທີ 1 ຄວາມໝາຍ, ພິໄນກຳແມ່ນເອກະສານທີ່ເຈົ້າຂອງຊັບສົມບັດຂຽນໄວ້ລ່ວງໜ້າກ່ອນເສຍຊີວິດ ເພື່ອກຳນົດວ່າຫຼັງຈາກເຮົາເສຍຊີວິດແລ້ວ ຊັບສິນຈະແບ່ງປັນແນວໃດໃຫ້ຜູ້ທີ່ຍັງມີຊີວິດຢູ່. ຕົວນີ້ຖືວ່າຄວາມໝາຍທົ່ວໄປນະ. ເຊິ່ງໃນນີ້ ໃນມາດຕາ 590 ຂອງປະມວນກົດໝາຍແພ່ງ ກໍໄດ້ກຳນົດກ່ຽວກັບພິໄນກຳ ແມ່ນການສະແດງເຈດຈຳນົງຂອງເຈົ້າຂອງຊັບ ໃນການເອົາຊັບຂອງຕົນໃຫ້ບຸກຄົນ ຫຼື ນິຕິບຸກຄົນ ຫຼື ການຈັດຕັ້ງ ໂດຍການເຮັດເປັນລາຍລັກອັກສອນ ຫຼື ທາງປາກເປົ່າ. ພິໄນກຳມີຜົນບັງຄັບທາງດ້ານກົດໝາຍ ນັບແຕ່ເຈົ້າຂອງຊັບເສຍຊີວິດເປັນຕົ້ນໄປ. ຕົວນີ້ຖືວ່າເປັນຄວາມໝາຍ ກໍຄືນິຍາມຂອງຄຳວ່າພິໄນກຳເນາະ. ແລ້ວຕໍ່ມາຂໍ້ທີ 2 ບາງມາດຕາກົດໝາຍທີ່ກ່ຽວຂ້ອງກັບພິໄນກຳເນາະ. ເຊິ່ງໃນນີ້ໃນມາດຕາ 593 ທີ່ໄດ້ກຳນົດກ່ຽວກັບຮູບການເຮັດພິໄນກຳເນາະ. ພິໄນກຳສາມາດເຮັດຂຶ້ນໃນສອງຮູບການດັ່ງນີ້: 1 ພິໄນກຳເປັນລາຍລັກອັກສອນ, 2 ພິໄນກຳທາງປາກເປົ່າເນາະ. ເຊິ່ງໃນນີ້ໃນມາດຕາ 594 ທີ່ໄດ້ກຳນົດກ່ຽວກັບພິໄນກຳທີ່ເປັນລາຍລັກອັກສອນເນາະ. ພິໄນກຳເປັນລາຍລັກອັກສອນອາດເຮັດດ້ວຍ 1 ການຂຽນພິໄນກຳໂດຍເຈົ້າມູນມໍລະດົກເອງ, 2 ການຂຽນພິໄນກຳໂດຍຜູ້ອື່ນຂຽນໃຫ້ ຕ້ອງມີພະຍານຢ່າງໜ້ອຍສາມຄົນເຂົ້າຮ່ວມນຳ, ແຕ່ຕ້ອງຮັກສາຄວາມລັບໄວ້ຈົນກວ່າຈະມີການເປີດພິໄນກຳ ຫຼື ການເປີດການສືບທອດມູນມໍລະດົກ. ພິໄນກຳນັ້ນຕ້ອງບົ່ງບອກສະຖານທີ່, ວັນ, ເດືອນ, ປີ ເຮັດພິໄນກຳ, ປະເພດ ແລະ ຈຳນວນຊັບທີ່ຈະມອບ, ຊື່ ແລະ ນາມສະກຸນຂອງຜູ້ມອບ ແລະ ຜູ້ຮັບ, ຜູ້ຂຽນ ແລະ ຂອງພະຍານ. ຜູ້ມອບ, ຜູ້ຂຽນ ແລະ ພະຍານຕ້ອງລົງລາຍເຊັນ ແລະ ແປະປະມືໃສ່ພິໄນກຳ. ພິໄນກຳນັ້ນຫຼັງຈາກເຮັດແລ້ວຕ້ອງໃສ່ຊອງຕິດໃຫ້ແໜ້ນ ຫຼື ຕິດດ້ວຍຂັງ ແລ້ວໄປຂຶ້ນທະບຽນນຳໃນທະບຽນສານ ບ່ອນເຈົ້າມູນມໍລະດົກຢູ່ ຫຼື ບ່ອນທີ່ໃກ້ຄຽງ ຫຼື ນຳໄປໄວ້ຢູ່ນຳອົງການປົກຄອງບ້ານ ສຳລັບບ່ອນທີ່ບໍ່ມີຫ້ອງການທະບຽນສານ. ຕົວນີ້ຖືວ່າເປັນເນື້ອໃນຂອງມາດຕາ 594 ທີ່ໄດ້ກຳນົດກ່ຽວກັບພິໄນກຳທີ່ເປັນລາຍລັກອັກສອນເນາະ. ແລະ ຕໍ່ມາໃນມາດຕາ 592 ຂອບເຂດສິດໃນການເຮັດພິໄນກຳ. ເຈົ້າຂອງຊັບທີ່ຍັງມີຊີວິດຢູ່ຈະເຮັດພິໄນກຳ ຕ້ອງປະຕິບັດຕາມຂອບເຂດດັ່ງນີ້: 1 ຖ້າເຈົ້າມູນມໍລະດົກຫາກມີລູກໜຶ່ງຄົນ ສາມາດເຮັດພິໄນກຳໃຫ້ຜູ້ອື່ນ ບໍ່ໃຫ້ເກີນເຄິ່ງໜຶ່ງຂອງຊັບທັງໝົດເນາະ. 2 ຖ້າເຈົ້າມູນມໍລະດົກຫາກມີລູກສອງຄົນ ສາມາດເຮັດພິໄນກຳໃຫ້ລູກຜູ້ໜຶ່ງ ຫຼື ຜູ້ອື່ນ ບໍ່ໃຫ້ເກີນໜຶ່ງສ່ວນສາມຂອງຊັບທັງໝົດເນາະ. 3 ຖ້າເຈົ້າມູນມໍລະດົກຫາກມີລູກສາມຄົນຂຶ້ນໄປ ສາມາດເຮັດພິໄນກຳໃຫ້ລູກຜູ້ໜຶ່ງ ຫຼື ຜູ້ອື່ນ ບໍ່ໃຫ້ເກີນໜຶ່ງສ່ວນສີ່ຂອງຊັບທັງໝົດເນາະ. ເມື່ອການເຮັດພິໄນກຳຫາກເກີນກວ່າຈຳນວນທີ່ໄດ້ກຳນົດໄວ້ໃນວັກທີ 1 ຂອງມາດຕານີ້, ສ່ວນທີ່ເກີນນັ້ນຖືເປັນໂມຄະ ແລ້ວນຳມາແບ່ງປັນການສືບທອດຕາມກົດໝາຍ. ຕົວນີ້ຖືວ່າເປັນເນື້ອໃນຂອງມາດຕາ 592 ທີ່ໄດ້ກຳນົດກ່ຽວກັບຂອບເຂດສິດໃນການເຮັດພິໄນກຳ. ສະແດງວ່າຜູ້ເປັນເຈົ້າຂອງຊັບ ຫຼືວ່າເຈົ້າມູນມໍລະດົກນັ້ນ ກ່ອນຈະເຮັດພິນັຍກຳນັ້ນ ຕ້ອງຄຳນຶງເຖິງເນື້ອໃນຂອງມາດຕາໂຕນີ້ເປັນບ່ອນອີງໃນການກຳນົດ ຫຼືວ່າການແບ່ງປັນຊັບສິ່ງຕ່າງໆຢູ່ໃນພິນັຍກຳນັ້ນເນາະ. ແລະຕໍ່ມາຂໍ້ທີສາມ ຜົນດີ ແລະຜົນເສຍຂອງການເຮັດພິນັຍກຳເນາະ. ຜົນດີ ໜຶ່ງ ບັນຫາຫຼຸດລົງ, ບໍ່ມີການທະເລາະກັນໃນຄອບຄົວ ເພາະທຸກຄົນຮູ້ຊັດເຈນຂອງຊັບສົມບັດທີ່ໄດ້ແລ້ວເນາະ. ສອງ ເຈົ້າຂອງຊັບສາມາດເລືອກໄດ້ເອງ ຈະໃຫ້ລູກ, ຄູ່ສົມລົດ ຫຼືບໍລິຈາກໃຫ້ວັດ ຫຼືມູນນິທິກໍໄດ້. ໂຕນີ້ເຮົາສາມາດມີສິດຊີ້ຂາດໄດ້. ສາມ ສາມາດແບ່ງປັນມູນມໍລະດົກໄດ້ວ່ອງໄວ, ສະຫງົບ ແລະປອດໄພ, ບໍ່ຕ້ອງເພິ່ງພາການຈັດຕັ້ງໃນການແກ້ໄຂບັນຫາດັ່ງກ່າວເນາະ. ສີ່ ພີ່ນ້ອງມີຄວາມຮັກແພງກັນດີ, ມີຄວາມສາມັກຄີເປັນປຶກແຜ່ນ ແລະຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດເນາະ. ໂຕນີ້ຖືວ່າເປັນຜົນດີຂອງການເຮັດພິນັຍກຳເນາະ. ແຕ່ກົງກັນຂ້າມກັບຜົນດີນັ້ນ ກໍຍັງມີຜົນເສຍຢູ່, ກໍຄືຜົນເສຍທີໜຶ່ງ ຖ້າເຮັດພິນັຍກຳບໍ່ຖືກຂອບເຂດຕາມກົດໝາຍ, ພິນັຍກຳອາດໃຊ້ການບໍ່ໄດ້ ແລະຈະແບ່ງປັນຕາມກົດໝາຍເນາະ. ໂຕນີ້ ການເຮັດພິນັຍກຳຕ້ອງເຮັດໃຫ້ຖືກຕ້ອງສອດຄ່ອງກັບກົດໝາຍ ແລະສະພາບຕົວຈິງເນາະ. ສອງ ຖ້າເຈົ້າຂອງຊັບແບ່ງບໍ່ສະເໝີພາບກັນ ອາດເຮັດໃຫ້ຄົນໃນຄອບຄົວນ້ອຍໃຈ, ແກ່ງແຍ່ງກັນ ແລະຖິ້ມຄວາມຮັບຜິດຊອບຕໍ່ກັນ. ສາມ ຕ້ອງມີການລົບລ້າງ ຫຼືປ່ຽນແປງພິນັຍກຳເມື່ອຊີວິດຂອງຕົນເອງປ່ຽນແປງ ເຊັ່ນ ມີການສ້າງຄອບຄົວໃໝ່ບໍ ຫຼືວ່າມີການເກີດລູກໃໝ່ບໍ ຫຼືວ່າຊື້ຊັບສົມບັດໃໝ່ນະ. ຖ້າຫາກເຮົາມີຈຸດປະສົງຈະແບ່ງປັນໃຫ້ພວກລູກຄືນໃໝ່, ເຮົາກໍຕ້ອງໄດ້ລົບລ້າງພິນັຍກຳສະບັບຕົ້ນນັ້ນຖິ້ມກ່ອນ ຈຶ່ງສ້າງເປັນສະບັບໃໝ່ຂຶ້ນມາເນາະ. ໂຕນີ້ຖືວ່າເປັນຜົນເສຍຂອງການເຮັດພິນັຍກຳເນາະ. ເຊິ່ງບັນດາທ່ານທັງໝົດນີ້ຖືວ່າເປັນຫຼັກການທາງດ້ານກົດໝາຍ ແລະຄວາມໝາຍຄວາມສຳຄັນ ກໍຄືຜົນໄດ້ຜົນເສຍຂອງການເຮັດພິນັຍກຳແບ່ງປັນຊັບສົມບັດໃຫ້ແກ່ພວກລູກພວກຫຼານເນາະ. ສະນັ້ນຕໍ່ມານີ້ ຂ້າພະເຈົ້າຈະມາລົງເລິກໃນການຂຽນພິນັຍກຳເນາະ. ເຊິ່ງໃນນີ້ ຂ້າພະເຈົ້າຈະຍົກຕົວຢ່າງວ່າ ທ້າວ ກ ມີຊັບສິນລວມກັນທັງໝົດ 4 ຕື້ກີບ ຈະມາແບ່ງປັນກັນໃຫ້ຫ້າຄົນດັ່ງນີ້. ໂຕນີ້ຖືວ່າເປັນພິນັຍກຳເນາະ. ເຊິ່ງໃນນີ້ ພິນັຍກຳສະບັບນີ້ໄດ້ເຮັດຂຶ້ນໃນເວລາ 9 ໂມງ 30 ນາທີ ຂອງວັນທີ 12 ກຸມພາ 2026 ເຊິ່ງເຮັດຂຶ້ນຢູ່ທີ່ເຮືອນຂອງທ້າວ ກ ບ້ານໜຶ່ງ ເມືອງວັງວຽງ ແຂວງວຽງຈັນນະ. ຂ້າພະເຈົ້າທ້າວ ກ ອາຍຸ 65 ປີ, ເຊື້ອຊາດລາວ, ສັນຊາດລາວ, ສາສະໜາພຸດ, ອາຊີບພະນັກງານ, ໄດ້ຈົດເຂົ້າສຳມະໂນຄົວເລກທີ 123 ລົງວັນທີ 1 ເດືອນ 5 2020, ຖືບັດປະຈຳຕົວເລກທີ 345 ລົງວັນທີ 25 ເດືອນ 5 2020, ປັດຈຸບັນຢູ່ໜ່ວຍ 5 ບ້ານໜຶ່ງ ເມືອງວັງວຽງ ແຂວງວຽງຈັນ. ໄດ້ສ້າງພິນັຍກຳສະບັບນີ້ຂຶ້ນມາເພື່ອສະແດງເຈດຈຳນົງຂອງຕົນຢ່າງຖືກຕ້ອງສອດຄ່ອງຕາມສະພາບຄວາມເປັນຈິງ ແລະ ກົດໝາຍວ່າ ໃນເມື່ອຂ້າພະເຈົ້າເຖິງໄດ້ແກ່ມໍລະນະກຳແລ້ວ, ແມ່ນໃຫ້ແບ່ງປັນຊັບສົມບັດຕ່າງໆທີ່ເປັນກຳມະສິດຂອງຂ້າພະເຈົ້າ ໃຫ້ແກ່ບັນດາລູກຫຼານ, ເຊິ່ງມີລາຍລະອຽດດັ່ງລຸ່ມນີ້. ໂຕນີ້ຖືວ່າເປັນການຜັນຂະຫຍາຍຈາກເນື້ອໃນຂອງມາດຕາ 592 ແລະ ມາດຕາ 594 ຕ້ອງໃຫ້ມາສອດຄ່ອງກັບໂຕນີ້ນະ. ໜຶ່ງ ໃຫ້ມອບເຮືອນວິລາໜຶ່ງຫຼັງ ຂະໜາດ 6 ຄູນ 12 ແມັດ ພ້ອມທີ່ດິນເນື້ອທີ່ທັງໝົດ 1,600 ຕາແມັດ ຕາມໃບຕາດິນສະບັບເລກທີ 366 ລົງວັນທີ 15 ເດືອນ 5 2015 ຕັ້ງຢູ່ບ້ານໜຶ່ງ ເມືອງວັງວຽງ ແຂວງວຽງຈັນ ແລະ ເງິນສົດຈຳນວນ 200 ລ້ານກີບ ໃຫ້ແກ່ນາງ ຂ ຜູ້ເປັນເມຍເນາະ ຫຼືວ່າອາດຈະມອບໃຫ້ການຈັດຕັ້ງ ຫຼື ມູນນິທິວັດຕ່າງໆເນາະ. ໂຕນີ້ມູນຄ່າລວມກັນບໍ່ໃຫ້ເກີນ 1 ຕື້ກີບເນາະ ເພາະວ່າທ້າວ ກ ນັ້ນມີຊັບສິນນີ້ລວມກັນຖືວ່າມູນຄ່າ 4 ຕື້ກີບເນາະ. ໂຕນີ້ຕ້ອງກຳນົດໃຫ້ຕົກຢູ່ໃນເງື່ອນໄຂໜຶ່ງສ່ວນສີ່ຂອງຈຳນວນຊັບທັງໝົດເນາະ ຕາມທີ່ໄດ້ກຳນົດໄວ້ໃນມາດຕາ 592 ຂອງປະມວນກົດໝາຍແພ່ງ. ສອງ ໃຫ້ມອບທີ່ດິນເນື້ອທີ່ທັງໝົດ 2,000 ຕາແມັດ ຕາມໃບຕາດິນສະບັບເລກທີ 456 ລົງວັນທີ 20 ເດືອນ 5 2015 ຕັ້ງຢູ່ບ້ານໜຶ່ງ ເມືອງວັງວຽງ ແຂວງວຽງຈັນ ແລະ ມອບລົດຈັກເວັບໄຖຍີ່ຫໍ້ຮອນດ້າສີຟ້າ ເລກຈັກ 111 ເລກຖານ 222 ຕາມໝາຍເລກທະບຽນ 5689 ແລະ ເງິນສົດທັງໝົດຈຳນວນ 200 ລ້ານກີບ ໃຫ້ແກ່ທ້າວ ສອງ ຜູ້ເປັນລູກຊາຍກົກເນາະ. ໂຕນີ້ກໍຄືບໍ່ໃຫ້ເກີນໜຶ່ງສ່ວນສີ່ຂອງມູນຄ່າຊັບທັງໝົດອີກນະ ຕາມມາດຕາ 592 ເນາະ. ແລະ ຕໍ່ມາຂໍ້ທີສາມ ໃຫ້ມອບລົດໃຫຍ່ຍີ່ຫໍ້ໂຕໂຍຕ້າສີຂາວ ເລກຈັກ 66 ເລກຖານ 665 ຕ ຕາມໝາຍເລກທະບຽນ 9899 ແລະ ເງິນສົດທັງໝົດຈຳນວນ 100 ລ້ານກີບ ໃຫ້ແກ່ທ້າວສາມ ລູກໄຊຫຼ້າເນາະ. ໂຕນີ້ກໍຄືກັນນະ ບໍ່ໃຫ້ເກີນໜຶ່ງສ່ວນສີ່ ຕາມຫຼັກການກົດໝາຍນະ. ແລະ ຂໍ້ທີສີ່ ໃຫ້ມອບທີ່ດິນເນື້ອທີ່ທັງໝົດ 1,400 ຕາແມັດ ຕາມໃບຕາດິນສະບັບເລກທີ 658 ລົງວັນທີ 19 ເດືອນ 5 2015 ຕັ້ງຢູ່ບ້ານໜຶ່ງ ເມືອງວັງວຽງ ແຂວງວຽງຈັນ ແລະ ໝວກລົດຈັກເວັດໄທ ຍີ່ຫໍ້ຮອນດ້າສີແດງ ແລະ ຈັກ 66 ແລະ ຖ່ານ 88 ຕາມໝາຍເລກທະບຽນເລກທີ 7487 ແລະ ເງິນສົດທັງໝົດຈຳນວນ 300 ລ້ານກີບ ໃຫ້ແກ່ນາງຫົກ ຜູ້ເປັນລູກສາວ ແລະ ລູກເຂີຍ. ໂຕນີ້ກໍບໍ່ໃຫ້ເກີນໜຶ່ງສ່ວນສີ່ຂອງຊັບທັງໝົດ. ແລະ ຕໍ່ມາຂໍ້ທີຫ້າ ໃຫ້ມອບເງິນຝາກຈຳນວນ 350 ລ້ານກີບ ຕາມບັນຊີເງິນຝາກທະນາຄານການຄ້າຕ່າງປະເທດລາວ ອອກຊື່ທ້າວ ກໍ ເລກບັນຊີ 544 ແລະ ຄຳນ້ຳໜັກ 5 ບາດ ໃຫ້ແກ່ນາງຫ້າ ຜູ້ເປັນລູກສາວຫຼ້າ. ໂຕນີ້ຖືວ່າການແບ່ງປັນນັ້ນຕ້ອງແບ່ງລະອຽດນະ ແຕ່ບໍ່ໃຫ້ເກີນໜຶ່ງສ່ວນສີ່ຂອງຊັບທັງໝົດເນາະ. ແລະ ອັນຕໍ່ມາ ເພື່ອເຮັດໃຫ້ພິນັຍກຳຂອງຂ້າພະເຈົ້າມີຄວາມຖືກຕ້ອງຕາມລະບຽບກົດໝາຍຂອງ ສປປ ລາວ, ສະນັ້ນ ຂ້າພະເຈົ້າຂໍແຕ່ງຕັ້ງທ້າວ ສີຂາວ ເນາະ ນ້ອງໄຊ ອາຍຸ 45 ປີ ສັນຊາດລາວ ຊົນເຜົ່າລາວ ອາຊີບພະນັກງານ ຖືບັດປະຈຳຕົວສະບັບເລກທີ 99 ລົງວັນທີ 9 ເດືອນ 8 2019 ປັດຈຸບັນຢູ່ບ້ານໜຶ່ງ ເມືອງວັງວຽງ ແຂວງວຽງຈັນ ໃຫ້ເປັນຜູ້ເກັບຮັກສາພິນັຍກຳສະບັບນີ້ ແລະ ເປັນຜູ້ຈັດການມູນມໍລະດົກຂອງຂ້າພະເຈົ້າ ເພື່ອຈັກແບ່ງໃຫ້ລູກເມຍຂ້າພະເຈົ້າ ຕາມທີ່ໄດ້ລະບຸໄວ້ໃນຂ້າງເທິງນີ້ ໃຫ້ເປັນໄປຕາມເຈດຈຳນົງຂອງຂ້າພະເຈົ້າ ຫຼັງຈາກຂ້າພະເຈົ້າໄດ້ແກ່ມໍລະນະກຳໄປແລ້ວ. ເພື່ອເປັນຫຼັກຖານ, ຂ້າພະເຈົ້າເຈົ້າມູນມໍລະດົກ ຈຶ່ງໄດ້ລົງລາຍເຊັນ ແລະ ແປະປ້າມືໄວ້ເນາະ. ໂຕນີ້ຖືວ່າລາຍເຊັນ ແລະ ລາຍຊື່ ແລະ ນາມສະກຸນເນາະ ຊື່ແຈ້ງເນາະ. ແລະ ອັນຕໍ່ມາ ເພື່ອເປັນຫຼັກຖານ, ຂ້າພະເຈົ້າທ້າວ 12 ໃນນາມຜູ້ບັນທຶກ ຫຼື ຜູ້ຂຽນພິນັຍກຳ ໃຫ້ແກ່ເຈົ້າມູນມໍລະດົກ ຈຶ່ງໄດ້ລົງລາຍເຊັນ ແລະ ແປະປ້າມືໄວ້ເນາະ. ໂຕນີ້ຖືວ່າລາຍເຊັນ ແລະ ແປະປ້າມືຂອງຜູ້ບັນທຶກ ຫຼືວ່າຜູ້ຂຽນພິນັຍກຳເນາະ. ເພື່ອເປັນຫຼັກຖານຢັ້ງຢືນວ່າ ພວກຂ້າພະເຈົ້າໄດ້ເຂົ້າຮ່ວມຮັບຮູ້ໃນການເຮັດພິນັຍກຳຄັ້ງນີ້ ແລະ ໄດ້ເຮັດໃນເວລາທີ່ພວກຂ້າພະເຈົ້າມີຄວາມສາມາດທາງດ້ານການປະພຶດ, ມີສະຕິສຳປະຊັນຍະສົມບູນດີແທ້. ດັ່ງນັ້ນ, ພວກຂ້າພະເຈົ້າໃນນາມພະຍານຈຶ່ງໄດ້ລົງລາຍເຊັນ ແລະ ແປະປ້າມືໄວ້ນະ. ໂຕນີ້ຖືວ່າເຊັນພະຍານຮັບຮູ້ຢັ້ງຢືນນະ, ຖືວ່າເຊັນທັງໝົດຖືວ່າສາມທ່ານນະ. ແລະ ບ່ອນເຊັນສຸດທ້າຍນີ້ກໍເປັນການຢັ້ງຢືນຈາກຕາແສງ ຫຼືວ່າຈະນຳໄປຈົດທະບຽນຢູ່ໜ່ວຍງານທະບຽນສານຂອງພະແນກຍຸຕິທຳ. ຊຶ່ງທັງໝົດນີ້ຖືວ່າເປັນການຮ່າງຄ່າວໆ ຫຼືວ່າການກຳນົດເນື້ອໃນຄ່າວໆ ກ່ຽວກັບພິນັຍກຳເນາະ ໂດຍອີງຕາມການຜັນຂະຫຍາຍເນື້ອໃນຂອງມາດຕາ 592 ແລະ ມາດຕາ 594 ມາສ້າງເປັນພິນັຍກຳສະບັບນີ້ເນາະ. ໂຕນີ້ຖືວ່າການຂຽນພິນັຍກຳຕ່າງໆ ຕ້ອງໃຫ້ສອດຄ່ອງຕາມກົດໝາຍ ຈຶ່ງມີຜົນໃຊ້ໄດ້ຕາມກົດໝາຍເນາະ. ເຊິ່ງບັນດາທ່ານ ທັງໝົດນີ້ກໍເປັນການອະທິບາຍກ່ຽວກັບຫຼັກການ ແລະ ວິທີການຂຽນພິນັຍກຳໃຫ້ຖືກຕ້ອງຕາມກົດໝາຍ ແລະ ສອດຄ່ອງກັບສະພາບຕົວຈິງ. ເຊິ່ງສັງລວມແລ້ວ ພິນັຍກຳບໍ່ແມ່ນເລື່ອງຂອງຜູ້ເຖົ້າຜູ້ແກ່ຢ່າງດຽວເນາະ, ແຕ່ທຸກໆທ່ານທີ່ມີຊັບສິນ, ມີລູກ, ມີຫຼານນະ ຄວນຄິດ ແລະ ເຮັດພິນັຍກຳໄວ້, ເນື່ອງຈາກພິນັຍກຳນີ້ກໍເປັນອີກວິທີໜຶ່ງຂອງການຮັກສາຄວາມສະຫງົບສຸກພາຍໃນຄອບຄົວເຮົານະ, ມີຄວາມສາມັກຄີເປັນປຶກແຜ່ນນະ, ບໍ່ໃຫ້ມີບັນຫາເກີດຂຶ້ນນະ ພາຍຫຼັງທີ່ຕົນເອງໄດ້ເສຍຊີວິດໄປແລ້ວນະ. ສະນັ້ນ ທ້າຍສຸດນີ້ກໍຂໍສະແດງຄວາມຂອບໃຈຕໍ່ບັນດາທ່ານນະ ທີ່ໄດ້ສະຫຼະເວລາອັນມີຄຸນຄ່າຂອງທ່ານໃນການຮັບຊົມວິດີໂອຕັ້ງແຕ່ຕົ້ນຈົນຈົບ. ສະນັ້ນ ຖ້າທ່ານໃດສົນໃຈຕໍ່ເນື້ອຫາດີໆແບບນີ້ ຢ່າລືມກົດຕິດຕາມນະ ກົດກະດິ່ງແຈ້ງເຕືອນ ເພື່ອເປັນກຳລັງໃຈໃຫ້ແກ່ຂ້າພະເຈົ້າ. ສະນັ້ນ ການນຳສະເໜີຂອງຂ້າພະເຈົ້າມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້. ຂໍຂອບໃຈ.